ອັນນັ້ນ ສາວນ້ອຍມີຂອງຜິດກົດໝາຍ ມີຂອງຜິດກົດໝາຍພີ່ນ້ອງ ກໍຄື ອັນໂຟມລ້າງໜ້າກັບຄຣີມທາຜິວບໍ່ຜ່ານເນາະທຸກຄົນ ເປັນເຈວ ມັນເປັນເຈວທີ່ແລ້ວ ເກີນຂະໜາດ 100 ml ແມ່ນ ເຂົາບໍ່ໃຫ້ຂຶ້ນຍົນວ່າຊັ້ນຊະ ເປັນຄັ້ງແລກ ຈົນຕື່ນຈົນສັ່ນພີ່ນ້ອງ ຄິດວ່າ ຫຶ ອີຫຍັງເດ ຂ້ອຍເຮັດຫຍັງຜິດ ແບບເຮົາຕື່ນນະ ມັນມີຫຍັງວະແນວ ຢຸດກ່ອນ ຂອງເຈົ້າໃນກະເປົາມີຫຍັງບໍ່ ມັນເຕືອນ ຕິດໆໆ ອີກແລ້ວ ຕົກໃຈແຮງອີ່ຫຼີ ເພາະວ່າເຮົາກໍເຄີຍເຈີແບບນີ້ນະ ມັນກໍເປັນອີ່ຫຍັງທີ່ແບບຕື່ນຫັ້ນນະທຸກຄົນ ຈະຊິໄຫ້ສັ່ນເບິດມື້ນີ້ ມື້ຈົນເຢັນ ຖາມລິຕາເດີ ຄັນບໍ່ເຊື່ອ. Hi everyone, everything ສະບາຍດີ. Today, tonight ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວນ້ອຍເດີ. ຫຼັງຈາກທີ່ເຮົາໄດ້ມາວຽງຈັນຕັ້ງແຕ່ວັນທີ 18 ເນາະ 18 ຮອດ 19 ຊະ 19 19 ນີ້ກໍເປັນມື້ທີ 20 ວັນທີ 23 ມື້ນີ້ ເຮົາມາໄດ້ພໍດີເກືອບຫ້າຫົກມື້ແລ້ວທຸກຄົນ ຫ້າມື້ ຫ້າມື້ ມື້ທີຫົກກັບກໍແມ່ນແລ້ວ ເຮົາມາທີ 18 ບໍ່ໄລ່ຊະ ຕົວນອນ ຫ້າມື້ແລ້ວທຸກຄົນ ເປັນສາວວຽງຈັນ ຍັງເປັນຕາຢ້ານແທ້ ຕອນນີ້ເຮົາກຳລັງຊິອອກໄປສະໜາມບິນເນາະທຸກຄົນ ເຮົາກໍຂີ່ລົດກອກໆ ເອີ້ນລົດໄປ ເປັນຄັ້ງທີສອງເນາະ ທີ່ຊິໄດ້ຂີ່ຍົນ ຈັ່ງໃດກໍຂອບໃຈອາລິຕາ ແລ້ວກໍອາລິດເດີ ອາລິດແດ່ຫຼັກໆ ແມ່ນ ສະປອນເຊີໃຫຍ່ ຂອບໃຈທີ່ຊວນມາເປັນໝູ່ເປັນຫຍັງຫັ້ນນາ ຂອບໃຈຫຼາຍໆ ໄກບໍ່ຈາກອັນນີ້? ອັນນີ້ໄປສະໜາມບິນ ສະໜາມບິນອີກປະມານ 4 ກິໂລກໍຮອດແລ້ວ ແຕ່ວ່າບ່ອນທີ່ເຮົາພັກກັບສະໜາມບິນມັນໄກກັນຕົງເຄິ່ງຊົ່ວໂມງ ເພາະວ່າຄັນເຮົາໄປຕອນແລງນີ້ ແຮງຊົ່ວໂມງກວ່າເພື່ອຊິຮອດ ເພາະວ່າຍົນຂຶ້ນຫັ້ນ 2 ໂມງເຄິ່ງເນາະທຸກຄົນ ແຕ່ວ່າເຂົາເຈົ້າໃຫ້ໄປສະໜາມບິນຫັ້ນບ່າຍໂມງເຄິ່ງ ນີ້ທຸກຄົນ ຂີ່ລົດອັນນີ້ໄປ ອີ່ຫຍັງ ວ້າຍ ໝາກທຸລຽນ ຮ້ານດັງໆໃນຕິກຕັອກແມ່ນບໍ່? ເຮົາກະຊິໄດ້ໄປນອນຢູ່ບ້ານສວນອາລິຕາເນາະທຸກຄົນ ປະມານ ເບິດເດືອນນີ້ລະຊິເມືອ ວ້າຍ ບໍ່ໄດ້ຈ້າ ຢູ່ເບິດເດືອນນະ ຄຸນແມ່ສັນຄິດເຖິງ ຄິດເຖິງຄຸນແມ່ ຫຼືຄຸນແມ່ສັນຄິດເຖິງ ຂ້ອຍຂຶ້ນມາໃໝ່ກໍໄດ້ ບໍ່ນະ ບໍ່ໃຫ້ເມືອ ບໍ່ ເຮົາຊິຢູ່ເຮືອນອາລິຕາ ປະມານນອນອີກປະມານມື້ໜຶ່ງສອງມື້ ຂ້ອຍມານີ້ຕັ້ງແຕ່ ເມືອນະ ມານຳກັນ ເມືອນຳກັນຕິ ສາວນ້ອຍຂຶ້ນມາສະຫວັນນະເຂດຫັ້ນ ມື້ວັນທີເທົ່າໃດວະ? 16 ແມ່ນ 16 16 ແມ່ນ ເຮົານອນຢູ່ສອງຄືນ 16 17 18 ກໍຖືວ່າ ພໍດີອາທິດປາຍເນາະ ລວມເບິດມາຢູ່ວຽງຊີ້ນະ ເພາະວ່າຢູ່ວຽງປະມານຫ້າມື້ ຢູ່ສະຫວັນສອງ ພໍດີເປັນທິດໜຶ່ງເນາະທຸກຄົນ ກໍຊິໄດ້ເດີນທາງກັບແລ້ວຈ້າ ມ່ວນເນາະ ໃຫ້ເມືອ ທັງມ່ວນ ທັງມ່ວນທັງເມື່ອຍ ທ້າຍເດືອນ ທ້າຍເດືອນມັນມີງານທາດອີຫັງອັນນີ້ ຂ້ອຍຊິໄປເດີນ ບໍ່ໄປນຳກັນນະ ເດືອນ ໂອ້ ມັນ ໃຊ່ວ່າຊິມາເປັນຜູ້ຈັດການ ໂອ້ຍ ຢ່າຟ້າວເວົ້າຕິແຫຼະ ມັນຖືກວັນທີເທົ່າໃດ? ວັນທີ 30 ນີ້ກໍວັນທີ 23 ແລ້ວເນາະ ຕັ້ງແຕ່ວັນທີ 28 ຍັງອີກທິດໜຶ່ງເນາະ ເບິ່ງອີກກ່ອນ ເບິ່ງອີກກ່ອນ ບາງເທື່ອກໍຊິໄດ້ຢູ່ ຢູ່ ໄປກັບຈັກໜ່ອຍ ໂອ້ຍ ຄັນເມືອແລ້ວບໍ່ຢາກມາ ຄັນມາແລ້ວບໍ່ຢາກເມືອ ມັນຄາດຽວເນາະ ຈັກໜ່ອຍກໍວ່າຮອດແລ້ວ ນອນລົດມັນເດີນທາງເມື່ອຍອີກ ເພາະວ່າອາລິຕາທ້າຍເດືອນເພິ່ນກໍຊິໄດ້ອອກງານເນາະທຸກຄົນ ເປັນງານບຸນທາດອີຫັງ ຄືຊິໃຫຍ່ເນາະ ບໍ່ເຄີຍໄປຈັກເທື່ອເລີຍ ໃຫຍ່ ລົດຕິດ ຕິດຊ້ຳແລ້ວບຸນທາດຫຼວງນີ້ ແຕ່ສຳລັບສະຫວັນນະເຂດເດ້ ກໍບໍ່ໄດ້ເທື່ອໄດ້ໄປປີນີ້ ຍັງບໍ່ເຄີຍໄປຈັກເທື່ອ ໜາວໆ ໄປລອງເບິ່ງຢູ່ສະຫວັນນະເຂດ ຄັກເນາະທຸກຄົນເນາະ ຢູ່ວຽງຈັນເນາະ ແບບຢາກໄປໃສ ແບບເຮົາເອີ້ນລົດແບບສະບາຍຊີ້ນະ ມັນບໍ່ຄືຢູ່ປາກເຊ ຄັນມີເງິນມີຄຳຫັ້ນນະເນາະ ມາຍ້າຍຖິ່ນຖານມາຢູ່ນະຄອນຫຼວງ ເຮັດຄ້າເຮັດຂາຍ ມັນມີໂອກາດຫຼາຍ ແມ່ນ ອີກຢ່າງມັນເປັນເມືອງຫຼວງອີກ ແມ່ນ ກວ້າງຂວາງ ເຖິງວ່າມັນຈະແຂ່ງກັນ ແຕ່ວ່າລູກຄ້າກໍຫຼາຍ ວ່າຊີ້ຊະ ແມ່ຄ້າຫຼາຍ ລູກຄ້າກໍຫຼາຍ ໂອ້ຍ ຜົມ ໄປທຸກຄົນ ໄປເຈີກັນຢູ່ສະໜາມບິນພຸ້ນແຫຼະ ດຽວເຮົາຊິນັ່ງລົດກ່ອນເດີ ທຸກຄົນ ຕອນນີ້ເຮົາກະຂຶ້ນໄປຊັ້ນສອງເນາະ ເພາະວ່າເຮົາແຈ້ງປີ້ເພິ່ນຮຽບຮ້ອຍແລ້ວ ເພາະວ່າອາລິດເພິ່ນຈອງປີ້ໄວ້ເນາະ ເປັນຄັ້ງທີສອງເນາະທຸກຄົນ ທີ່ສາວນ້ອຍຂີ່ຍົນຢູ່ລາວນີ້ແຫຼະ ຢູ່ວຽງ ຕອນນັ້ນໄປກັບເອື້ອຍສຸກ ແລ້ວກະເອື້ອຍປຸ້ຍ ເອື້ອຍລອນ ແຕ່ວ່າຕອນນີ້ເຮົາຊິລົງສະຫວັນນະເຂດເນາະ ກະຊິຖືກກວ່າລົງປາກເຊເນາະພີ່ນ້ອງ. ສາວອາລິຕາຜົມຍາວ ຊັ້ນສອງຈ້າ. ຂ້າງໃນພຸ້ນຕິເຮີ້ຍ. ວັນນີ້ຈະບອກວ່າມັນຕົກຈົດໝາຍວ່າ ກຳລັງຈະມາແລ້ວແຫຼະ. ລູກແມ່ຕ້າ ພໍດີພາ ຈະຈື່ໄດ້ບໍ່? ໂດຍ ພໍດີອັນຂະນ້ອຍພາອັນເອື້ອຍມາອັນ ທຸກຄົນ ຫຼັງຈາກເຮົາມາຮອດເນາະ ເຮົາກະບ່ອນເຂົາໂບດກະເປົາ ແລ້ວອັນນັ້ນ ຂະນ້ອຍມີຂອງຜິດກົດໝາຍ ມີຂອງຜິດກົດໝາຍພີ່ນ້ອງ ກະຄືອັນໂຟມລ້າງໜ້າກັບຄຣີມທາຜິວບໍ່ຜ່ານເນາະທຸກຄົນ ເປັນເຈວ ມັນເປັນເຈວທີ່ແລ້ວ ເກີນຂະໜາດ 100 ml ແມ່ນ ເຂົາໃຫ້ຂຶ້ນຍົນວ່າຊັ້ນຊະ ເປັນຄັ້ງແລກ ຈົນຕື່ນຈົນສັ່ນພີ່ນ້ອງ ຄິດວ່າ ຫຶ ອີຫຍັງເດ ຂ້ອຍເຮັດຫຍັງຜິດ ແບບເຮົາຕື່ນນະ ມັນມີຫຍັງວະແນວວ່າ ພໍດີເຈົ້າຂອງອັນນັ້ນ ພະນັກງານເພິ່ນກໍກວດເນາະ ໄປເຫັນ ຂ້ອຍຫັ້ນຄິດວ່າແບບມີດຕະເລັບບໍ່ ອີຫຍັງບໍ່ຫັ້ນ ມີຂອງເປັນຄົມເນາະ ຂອງຄົມມັນບໍ່ໄດ້ເດ້ ກໍເລີຍວ່າ ເພິ່ນໄປແພັກໃສ່ກະເປົາຄືນນະທຸກຄົນ ແຕ່ວ່າກະເປົາຫັ້ນກໍລົງໄປແລ້ວ ແຕ່ວ່າກະເປົາເຂົາສົ່ງອອກໄປແລ້ວ ໄດ້ແພັກໃສ່ກ່ອງບັດນີ້ ກ່ອງເຮົາກ່ອງໃຫຍ່ກວ່າເຄື່ອງອີກ ແລະ 25,000 ກໍບໍ່ແພງ ແຕ່ວ່າເຮົາເສຍຫຼາຍ ຂອງເຂົາຊິຖິ້ມນະພີ່ນ້ອງ ກໍຄິດຢູ່ ເຮົາກຳລັງຊື້ໃໝ່ໆຫັ້ນນະ ຊື້ບາງຂຶ້ນມາວຽງນີ້ນະ ມາຫາລິຕານີ້ແຫຼະ ເງິນຈົນເບິດ ອັນຊື້ຂອງໃຊ້ ເສຍຫຼາຍເນາະພີ່ນ້ອງ ປະມານ ຂອງທາຜິວ ແລ້ວກໍໂຟມລ້າງໜ້າຊະໜ້ອຍເນາະພີ່ນ້ອງ ເຮົາກໍຊື້ໃໝ່ໆ ໃຊ້ກຳລັງຫ້າມື້ ບີບໃສ່ໜ້ອຍດຽວໜຶ່ງ ເສຍດາຍ ກໍຊິຖິ້ມ ແຕ່ວ່າເລື່ອງອັນນີ້ຕົກໃຈແຮງ ແບບຢ້ານ ແລ້ວກໍ ໂອ້ຍ ຂ້ອຍຕື່ນນະລິຕາ ຂ້ອຍຈົນຫຼອນໜຶ່ງໆນີ້ ເຮັດໂຕບໍ່ຖືກ ແຕ່ວ່າຢຸດ ໄປຄົນດຽວກໍຊິໄປເລີຍນະ ແລ້ວວ່າຢຸດ ຢຸດ ຢຸດກ່ອນ ຂອງເຈົ້າໃນກະເປົາມີຫຍັງບໍ່ ມັນເຕືອນນະ ຕິດ ຕິດ ຕິດອີກແລ້ວ ບໍ່ ບາງມາຫຼິ້ນວຽງກັບເອື້ອຍສຸດອີ່ຫຍັງຫັ້ນ ສາວນ້ອຍກໍຖືມາແຫຼະທຸກຄົນ ແຕ່ວ່າມັນບໍ່ໄດ້ເຕືອນແບບນີ້ ອັນນີ້ມັນເຕືອນ ຕົກໃຈແຮງອີ່ຫຼີ ເພາະວ່າເຮົາກໍເຄີຍເຈີແບບນີ້ນະ ມັນກໍເປັນອີ່ຫຍັງທີ່ແບບຕື່ນຫັ້ນນະທຸກຄົນ ຈະຊິໄຫ້ສັ່ນເບິດມື້ ນີ້ມື້ຈົນເຢັນ ຖາມລິຕາເດີ ຄັນບໍ່ເຊື່ອ ຂະລຸກຂະລົນ ຈົນແບບບໍ່ຈັກເຮັດຫຍັງ ເອົາໄປຈົນສົນຢູ່ ແບບເປັນຕື່ນໆ ເຕືອນໄປເລີຍແລ້ວບັດນີ້ ຕອນນີ້ເຮົາກໍຖ້າອັນຍົນມາເນາະທຸກຄົນ ເພາະວ່າຍົນອອກຫັ້ນ 2 ໂມງ ເຄື່ອງບິນ ອີ່ຫຍັງ ຍົນແຫຼະ ອັນ FC ຄົນໄທເພິ່ນຊິບອກ ອະໄລຍົນ ຫຍັງຍົນ ຍົນ ຈັກໜ່ອຍເຄື່ອງບິນລົງມາຮອດແລ້ວທຸກຄົນ ແລ້ວເຮົາຊິຂຶ້ນ ເຄື່ອງບິນອອກປະມານ 2 ໂມງ 40 ນາທີ ເຮົາຕ້ອງຂຶ້ນກໍປະມານ 3 ເອີຍ ເອີ້ນຫຍັງວະ ເຮົາມາແຈ້ງ ມາເຊັກອິນໄວ້ ເຊັກອິນ ເຊັກເອົາບໍ່ ເຊັກອິນ ເຊັກອິນ ເຊັກເອົາກໍອອກ ສະແຕນບາຍ ສະແຕນບາຍ ເຊັກອິນ ສະແຕນບາຍ ເຊັກອິນ ເຮົາຊິໄດ້ນັ່ງໃກ້ກັນຢູ່ ໃກ້ ຮອດບໍ່ໃກ້ກັນ ເຮົາຈອງເດ້ ແມ່ນ ຄັນຈອງໄດ້ນັ່ງໃກ້ກັນ ໂອ້ຍ ຕົກໃຈ ໄປໄທຕອນນັ້ນຂ້ອຍນັ່ງຢູ່ທາງຂອບບ່ອນເຂົາຍ່າງ ຂ້ອຍບໍ່ໄດ້ນັ່ງບ່ອນເບິ່ງວິວເບິ່ງຫຍັງຊ້ຳ ເບິ່ງເຂົາໄດ້ສ່ອງເບິ່ງຊີ້ແຫຼະ ເຮົາຂໍເບິ່ງແດ່ຊີ້ນະ ປະມານນີ້ ຈະນັ່ງກາລິດເດີ ຂ້ອຍຊິນັ່ງກັບອັນນັ້ນ ຂ້ອຍຢາກນັ່ງແຈໆ ພໍໄດ້ແນມເບິ່ງວິວ ກໍຫັ້ນແຫຼະ ຂ້ອຍໄປໄທຕອນນັ້ນຂ້ອຍບໍ່ໄດ້ເບິ່ງວິວ ຕອນຂຶ້ນມາມື້ໜຶ່ງກັບວຽງກັບອະດີດ ນິຕາ ຫຼອນ ນິຕາເພິ່ນຄຽດແລ້ວ ເພິ່ນຢາກນັ່ງແຈ ບັດນີ້ເພິ່ນໄປຖືກນັ່ງກັບຄົນອື່ນ ບັດນີ້ ເພາະຂ້ອຍນັ່ງກັບ ແບບວ່າສາວລິງຂ້ອຍ ບັດນີ້ແມ່ເພິ່ນ ແມ່ເພິ່ນນັ່ງກັບບັນດາ ບັດນີ້ເພິ່ນກໍເລີຍໄປຖືກນັ່ງກັບຄົນອື່ນ ແລ້ວລາວກໍຄຽດ ໜ້າບູດ ຜູ້ທີ່ໜ້າບູດໄປໜ້າບູດມາ ລາວກໍຫຼັບ ບັດນີ້ຫຼັບເອງ ຕາຫົວຫຍັງວະ. ໄປທຸກຄົນ ດຽວຈັກໜ່ອຍເຮົາຊິຂຶ້ນເຄື່ອງບິນຈ້າ ເຄື່ອງບິນຈະມາແລ້ວ. ເອີ ບໍ່ແມ່ນມາແລ້ວບໍ່ເຮີ້ຍ ຄົນຫຼາຍແຮງເນາະພີ່ນ້ອງ. ເປັນຄັ້ງແລກຂອງອາລິຕາເດ້ເນາະ ທີ່ຂີ່ຍົນ ຫຼືວ່າເຄື່ອງບິນຢູ່ລາວເນາະ. ເພາະວ່າເຮົາຂີ່ແຕ່ຢູ່ໄທເນາະ ໄປຂີ່ຢູ່ອຸບົນຕອນນັ້ນ. ເທົ່າໃດ ປີ້ຍົນເດືອນ ຈັກພັນ? ເກືອບ 2000. ຂີ່ໄປອຸບົນໄປກຸງເທບບໍ່? ແມ່ນ ອຸບົນໄປກຸງເທບເລີຍ. ໃຊ້ເວລາປະມານຊົ່ວໂມງຄືກັນ. ຊົ່ວໂມງຄືກັນເນາະ ກໍບໍ່ໄກເນາະ. ແມ່ນ. ໂອເຄທຸກຄົນ ໄປທຸກຄົນ ຕອນນີ້ເຮົາກໍມາຮອດແລ້ວ ເປັນຄັ້ງທີສອງຂອງນິຕິ ຂີ່ຍົນຄັ້ງແລກອາລິດ. ແດດເລີຍ. ໜຶ່ງ ສອງ ສາມ ສີ່ ອຸ້ຍ ຫຼາຍຄັນ. ໂອ້ຍ ຂ້ອຍຢ້ານໃບພັດເດ້. ມາ ຖ່າຍຮູບ ບໍ່ຊິຖ່າຍໃຫ້ນີ້ ມາ ຖ່າຍເດີເຮີ້ຍ. ຖ່າຍຄົນນີ້ ໜຶ່ງ ສອງ ຂຶ້ນພຸ້ນນະ. ດຽວຈັກໜ້ອຍຍົນກໍອອກແລ້ວທຸກຄົນ ອີກປະມານ 15 ນາທີ. ນັ່ງຄົນລະເບື້ອງກັບອາລິຕາເນາະ. ໂອ້ ອາລິຕາ ອາລິຕາ ແມ່ພອນ ເຢ້ ຈັກໜ້ອຍຍົນອອກແລ້ວທຸກຄົນ ຖ້າຈັກໜ້ອຍ. ເຢ້ ຄົນເຕັມເລີຍເນາະ. ຍັງຕົກໃຈບໍ່ເຊົາຢູ່ເດ້ນີ້ ແບບຕື່ນຫັ້ນນະ ເຮົາບໍ່ເຄີຍເຈີແບບເຫດການແບບນີ້ນະທຸກຄົນ. ຈົນແບບ ຈົນເມື່ອຍ ຈົນແບບບໍ່ຈັກເຮັດນະ ແບບຈັບອີ່ຫຍັງກໍບໍ່ຖືກເລີຍ ແບບມືເຮົາສັ່ນ ສັ່ນ ສັ່ນແຮງອີ່ຫຼີ. ຄັນໄປຜູ້ດຽວຫັ້ນໄຫ້ໂລດ ດີແຕ່ວ່າມີໝູ່ ມີອາລິຕາແດ່. ຄັນສາວນ້ອຍໄປຜູ້ດຽວໄຫ້ ເປັນຄົນແບບຢ້ານຫັ້ນນະ ແບບຕື່ນ ຕື່ນແລ້ວກໍໄຫ້ນ້ຳຕາອອກໂລດ. ໄປທຸກຄົນ ດຽວໄປເຈີກັນຢູ່ສະຫວັນນະເຂດຫັ້ນແຫຼະ ຈັກໜ້ອຍຍົນອອກ. ເຖິງແລ້ວຄ່ະ ເຖິງສະໜາມບິນສະຫວັນນະເຂດແລ້ວພີ່ນ້ອງ. ພໍດີເຮົາຮອດ 3 ໂມງເຄິ່ງ ໃຊ້ເວລາປະມານເກືອບ 40 ນາທີເນາະ ມາຮອດຊົ່ວໂມງເນາະ ແບບຮອດໄວແຮງ. ຄິດວ່າຝຣັ່ງມັນບໍ່ແມ່ນ. ຕອນນີ້ເຮົາຖ້າອາລັນ ຖ້າອາລັນກັບອາລິດມາຮັບ ໂອ້ຍ ອາລັນກັບເມຍມາຮັບເນາະ ອາລັນກັບແມັດຕີ້ ມາກັບອາລິດ ເພິ່ນຖ້າອາລັນ ອາລິດ ເພິ່ນລຶ້ງເດ້ເນາະ ຂ້ອຍມັກເວົ້າອາລັນ ອາລິດຊີ້ນະ ມັນຄ່ອງກັນນະ. ແຕ່ວ່າເພິ່ນມາຮອດແລ້ວແຫຼະ ແຕ່ວ່າຕອນນີ້ເຮົາຖ້າຮັບເອົາກະເປົາເນາະທຸກຄົນ. ມາຮອດສະຫວັນແລ້ວເດີ ຮອດໄວອີ່ຫຼີ. ອາລິຕາກໍເມົາ ເມົາຍົນ ເມົາເຄື່ອງບິນ ເມົາເຄື່ອງບິນ. ທຸກຄົນ ດຽວຖ້າເອົາກະເປົາແລ້ວ ແລ້ວເຮົາກໍຊິອອກໄປ. ເຮົາເມືອວົງເຫັນເລີຍບໍ່? ເບິ່ງກ່ອນ. ໄປບໍ່? ແພງເດ້. ໃສ່ ໜ້າຮັກ ເຈນນີ້ຈະເປັນລູກຄ້າ. ທຸກຄົນ ເຮົາຊິຕົວະອາລັນກັບແມັດຕີ້ວ່າມີຂອງຂວັນມາໃຫ້ ມີຂອງຝາກມາໃຫ້. ທີ່ຈິງມັນເປັນໂລຊັນ ໂລຊັນກັບ ຂອງໂຟມລ້າງໜ້າສາວນ້ອຍ ທີ່ວ່າມັນ ເຂົາໃຫ້ເອົາຂຶ້ນຍົນເນາະ. ແຜນນີ້ມາຈາກຫົວອາລິຕາເດີ. ຄັນດ່າຢ່າໄປດ່າສາວນ້ອຍເດີ ດ່າອາລິຕາພີ້. ເຮັດດີຫຍອກ ອັນນີ້ມີຂອງຝາກ ຄືດີເດ້. ຄັນສົມມຸດເຂົາສັ່ງອີ່ຫຍັງເດ້ ເຂົາຊິຄິດວ່າ ຈະເປັນຄົນຖືໄປເດີ. ອ້າວ ຂອງຝາກເດີ. ຄັນບໍ່ເອົາລະຊິເອົາເອງ. ໃສ່ຮອດແລ້ວ ໃຫ້ເຂົາແກະເບິ່ງຊະ. ຮອດແລ້ວນີ້ ໄປ ຖືເອົາເລີຍ ຂ້ອຍຊິຖືເອົານີ້ກະເປົາ. ເຮົາຊິຕົວະອາລັນກັບແມັດຕີ້ນະທຸກຄົນ ວ່າມີຂອງຝາກ. ຊິເປັນຕາຫົວສ່ຳໃດເດ. ເຖິງແລ້ວຄ່ະ. ໄດ້ ດິຕາ ດິຕາ. ອ້າວ ກູຄິດວ່າມຶງຊິໄຫ້ຢູ່ນີ້ເດີ ບໍ່ແມ່ນເນາະ. ບໍ່ໄດ້ ລົງມານຳກັນ. ອໍ ນີ້ເຫັນວ່າເສີມຄືກັນເດ້ນີ້ ເສີມເບິດສາມ. ຍໍບໍ່ໄດ້ບໍ່ລະ? ແມ່ນບໍ່ເອົາ ເຂົາເອົາໃຫ້ເຈົ້າ. ໃຫ້ຂ້ອຍບໍ່? ບໍ່ເອົາບໍ່? ພໍດີຂ້ອຍເອົາເອງເດ້ເຮີ້ຍ. ທຸກຄົນ ຕອນນີ້ເຮົາກໍມາຮອດເຮືອຈີຂາວເລີຍ. ເຈົ້າຢູ່ບໍ່? ສອງສາວນີ້ມີອະໄລ? ອາລິຕາເປັນຄົນຊື້ຫຍັງຫວາ? ຂອງຝາກ ຂອງຂວັນ. ຈະບໍ່ເອົາ ເຂົາຊິເອົາ. ເອົາມາແກະ ແກະຊະ. ໃສ່ຊະໜ້ອຍ. ແກະ. ແໝ່ ມັນແປກໆ ຄືແບບ ອັນນີ້ກໍໄຂ່ແລ້ວ. ອ່ະ ລອງເບິ່ງ. ງູຈັກ. ຮະ? ງູອີ່ຫຍັງກ່ອນ? ງູອີ່ຫຍັງກ່ອນນີ້? ງູ ຍັງຮ້ອນລະລັນ. ບໍ່ເຫັນງູຢູ່ໃນເຮືອນມັນນະ. ອັນນີ້ ແລ້ວໃຜຊິເອົາງູຂຶ້ນວຽງລະລັນ? ໂອ້ ແລ້ວ ເອົານະ ດຽວຮູ້ກັນດອກ. ໄປເບິ່ງ ລິຕາຊື້ຫຍັງໃຫ້? ອັນເດນະ ຈຸນີ້ມີແຟນນະ. ອ້າວ ມີແຟນອີ່ຫຍັງ? ເອົາເລີຍ ອອກມາແລ້ວ ສະບະລຳເພິມເລີຍແຫຼະ. ງູນີ້ແຫຼະ. ແມ່ນບໍ່? ຊິເຫຼືອບໍ່? ແກະຊະ. ເປີດລະແມ່. ເປີດຕິຂອງເຈົ້າ. ເປີດ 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 ຢາກເຫັນເດ້. ຍັງ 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 ຕື່ນກ່ອນ. ອັນນີ້ຄືຫົວແບບນີ້ວະ? ຫົວກໍບໍ່ໄດ້. ເອີ ກໍເປີດເຖາະ. ໂອ້ ຢາກຮູ້ໃນຫ້ອງມັນໄປບໍ່ລະ. ຫຼອນນະ ມັນຈະໄປເລີຍ ຫຼອນກວ່າອະໄລ. ຢ້ານແບບວ່າເປັນງູອັນນັ້ນເນາະ ງູວ່າ ແລ້ວຄືຕ້ອງໃສ່ກ່ອງແບບນີ້ເລີຍ. ເອີ ເຂົາກໍໃສ່ ເອົາຂຶ້ນຍົນກໍໃສ່ກ່ອງອັນນີ້ກວ່າ. ດາວເດີ. ແມ່ນບໍ່? ເງາະແມ່ນຕິຈ້ະ. ໂອ້ຍ ຕົກໃຈມາກເລີຍອະ. ຕື່ນແທ້ເລີຍເມື່ອກີ້ນີ້. ດີໃຈ ຫຍັງເລີຍ ດີໃຈ ງົງແຮງເລີຍນີ້. ອ້າວ ອະທິບາຍ ຄວາມໝາຍວ່າເຮົາເອົາຂຶ້ນຍົນບໍ່ໄດ້ ອັນນີ້ຫາຊິຖິ້ມກໍເສຍດາຍ ກໍເລີຍ ເຂົ້າໃຈບໍ່ ແບບ ໃສ່ອັນນີ້ມາ. ອີອາລິຕາມັນຕົວະເບິ່ງ. ເອີ ຕົວະແບບຖ່າຍຄລິບໃຫ້ພວກເຈົ້າແບບ ເອີ ແບບສະເພາະເຊີງໄທ ວິວອາໂລດງູງູ. ເທົ່າໃດ ເທົ່າໃດ ຈ່າຍເລີຍ. ເອີ ເສື້ອສຸພັງ ເທົ່າໃດຄ່າທີ່ຊິຈ່າຍເງິນນີ້? ຮະ ຊື້ມາເທົ່າໃດ? ຢ່າໄປຂາຍ ບໍ່ມີເງິນ.